ນ້ອງຊິເຮັດຫຍັງໃສ່ອ້າຍ ອ້າຍກໍຍອມ. 5 ປີນຳຫຼັງມາໄລ່ອ້າຍໜີກໍໄລ່ໂລດ. ມາຟັງເລື່ອງພໍ່ຕູ້ອີກພີ່ນ້ອງເອີຍ ສຸດຍອດ. ເຂົາສົມຫວັງນີ້ 24 ປີ ເປັນເຂົາວ່າຕົວະແນວນີ້ແນວນັ້ນ ແຕ່ວ່ານ້ອງສົມຫວັງບໍ່ໄດ້ຕົວະ ເອົາໃຫ້ລາວ. ບັດນີ້ມາເຖິງນ້ອງຜູ້ນີ້ ຄົນອາດຊິເວົ້າໃຫ້ລາວດຽວນີ້ ຕາມທີ່ນ້ອງຄິດນັ້ນວ່າເຂົາຕ້ອງເວົ້າ ເຈົ້າແຮ່ງ 18 ນີ້ແຮ່ງຊິຕົວະເກັ່ງ. ແລ້ວບໍ່ຢາກໃຫ້ນ້ອງເສຍໃຈແບບນີ້. ເຂົາເວົ້າຫຍັງກໍຢ່າ ເຮົາຊິເອົາກັນແລ້ວ. ແລ້ວບໍ່ຢາກໃຫ້ນ້ອງຄິດໂຕນີ້ເນາະ ໃຫ້ນ້ອງຕັດອອກຊະໂຕນີ້ເນາະ. ໃຫ້ນ້ອງເຊົາຄິດຊະ. ອ້າຍຈຶ່ງຄ່ອຍເອົາຊ່ອງນີ້ມາສາມສີ່ຊ່ອງນີ້. ຄັນແມ່ນເກີດເປັນຫຍັງຂຶ້ນມາອີ່ຫຼີ ຄັນນ້ອງເກີດຫຍັງສະໝອງແນວໃດກໍຢ່າ. ຄັນວ່າຊິປະຢ່າຮ້າງອ້າຍ ອ້າຍກໍຍອມ. ອ້າຍຊິຫຼີກທາງໄປ ແຕ່ວ່າເປັນໄປບໍ່ໄດ້ດອກ. ຂ້ອຍເບິ່ງເຈົ້ານີ້ ເຈົ້າຖິ້ມຂ້ອຍບໍ່ໄດ້ແລ້ວ. ໂອ້ ກໍຄືຕອນນີ້ໝັ້ນໃຈແລ້ວແມ່ນບໍ່? ໝັ້ນໃຈ ລາວກໍໝັ້ນໃຈ. ມັນບັງເອີນມາອອກຢູທູບນີ້ ຜິດກັນດຽວນີ້. ຂ້ອຍຍັງບໍ່ທັນໄດ້ໄປຫາລາວ. ແລ້ວບັດນີ້ອ້າຍຊິເລີກຕົວນີ້ແລ້ວ ອ້າຍຊິໄປເຮືອນລາວບັດນີ້? ເອີ ຊິຂໍ ຊິໄປ ຊິໂທຫາ. ເອີ ແລ້ວຊິ ເພາະວ່າລາວຄຽດຢູ່. ຂໍໂທດຂໍຫຍັງລາວບັດນີ້? ກໍທຳມະດາຫັ້ນແລ້ວ. ຍອມ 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 ຍອມ. ໂອ້ຍ ນ້ອງໆເອີຍ ກໍສົງໄສອ້າຍເດ້ ສົງສານເດ້ ຄົນມາແຕ່ໄກ. ສົງສານອ້າຍເພິ່ນເດີ ເມດຕາເອີຍ ສົງສານອ້າຍເພິ່ນແດ່. ແມ່ນໆ ອ້າຍເພິ່ນຍອມອອກຄລິບ ອອກອັນ ອອກສຳພາດຕໍ່ຄລິບ ຕໍ່ທາງໂຊຊຽວເນາະ ວ່າຈິງໃຈກັບນ້ອງມິນຕາ. ມັກແຮງ. ມັນໄດ້ເວົ້າມາແລ້ວເດ້. ຂ້ອຍເປັນຄົນແນວນັ້ນ ຂ້ອຍຄົນສິນທຳນະ. ເອີ ມາພໍ້ເດ້. ແລະ ອັນເວົ້າແລ້ວກໍຄືສົມມຸດວ່າອ້າຍເອົາໄປແລ້ວ ອ້າຍກໍບໍ່ໄດ້ຄິດວ່າຢ້ານເປັນຄືເກົ່າ. ບໍ່ກ່ຽວເລື່ອງນັ້ນ. ມີແຕ່ວ່າຈິງໃຈໄປເລີຍ. ຈິງໃຈ ເອົາໄປຕາມເວນຕາມກຳຊະເນາະ. ເອີ ນັ້ນລະ. ໂອ້ ນ້ອງຊິເຮັດຫຍັງໃສ່ອ້າຍ ອ້າຍກໍຍອມ. 5 ປີນຳຫຼັງມາໄລ່ອ້າຍໜີກໍໄລ່ໂລດ. ດຽວນີ້ຫັ້ນນ້ອງຫັ້ນນະ ອ້າຍໄດ້ລົມກັບນ້ອງແລ້ວ ຫວ່າງແລ້ວນະ ອ້າຍເສຍໃຈຫຼາຍຈົນຮ້ອງໄຫ້ລະ. ຂ້ອຍປະເຈົ້າໄປ ລາວເຂົ້າໃຈແລ້ວເລື່ອງນີ້ ແຕ່ວ່າຂ້ອຍເລົ່າມາໃຫ້ຄົນນີ້ຮູ້ຈັກ. ໃຫ້ທັງຫຼາຍໆໂລກຮູ້ຈັກເນາະ. ຫຼາຍໆຄົນນີ້ຮູ້ຈັກ. ຂ້ອຍມັກລາວແທ້ ຊິເອົາແລ້ວ ຂ້ອຍລະເມືອ ຂ້ອຍກັບລົງມາວ່າຊິມາແຕ່ງລະເລີຍ ເວົ້າກັນໜ້ອຍດຽວບໍ່ເຂົ້າໃຈ ຂ້ອຍເລີຍເຈີດໄປທາງອື່ນ. ມາເອົາຜູ້ອື່ນ ລະບັງເອີນມີຜີມີສາງຫັ້ນລະ ພາຂ້ອຍມາພໍ້ລາວໄດ້. ກໍດຽວນີ້ກໍເລີຍລົມກັນ ຮັກ ເອີ ຮັກແທ້ໆ ນ້ອງກໍຮັກອ້າຍ ອ້າຍກໍຮັກນ້ອງ. ໃຜເວົ້າຫຍັງກໍຢ່າ. ເອີ ມີແຕ່ວ່າ ທີ່ເລື່ອງອະດີດມາເປັນນີ້ເປັນນັ້ນ ບໍ່ຕ້ອງເວົ້າ. ມັນບໍ່ກ່ຽວກັນໄດ້ເນາະ. ບໍ່ກ່ຽວ. ເພາະວ່າມັນເປັນເລື່ອງອະດີດໄດ້ເນາະ. ແມ່ນ ເລື່ອງອະດີດ ບໍ່ຕ້ອງລົມມາ. ໂດຍ ຄັນຊິເວົ້າລະຂ້ອຍກໍມີເມຍມາຢູ່ອາເມລິການີ້ ເມຍກໍຄຽດໃຫ້ຢູ່ນີ້ ລາວເຮັດອັນນັ້ນໃສ່ຢູ່. ໂອ້ ຂໍໂທດລາວ. ຂໍໂທດ ຂໍໂທດເຈົ້າ ຢ່າຮ້າຍຂ້ອຍ. ຂ້ອຍວ່າດ້ວຍຄວາມຈິງໃຈບໍ່ ຢ່າຮ້າຍເນາະ. ເອົາ ຂ້ອຍເວົ້າກັບເມຍຜູ້ນີ້ນະ ມັນປາກັນແລ້ວ. ເມຍຜູ້ເກົ່າ. ເອີ ເມຍຜູ້ເກົ່າ. ເມຍຜູ້ເກົ່າ. ແຮງວ່າຢ່າຮ້າຍລາວ. ຂ້ອຍຮັບລ້ຽງລາວຕະຫຼອດ ໄປໃສ ໄປຕະຫຼາດ ໄປນີ້ກໍໄປ ແຕ່ວ່າຂ້ອຍບໍ່ຈັບມື ຂ້ອຍບໍ່ນອນ ຂ້ອຍໄປ. ເລີກຄືເລີກເນາະ. ເອີ ເລີກຄືເລີກ ໃຈຂ້ອຍນະ. ເອີ ບັດນີ້ລາວຄຽດ ເວົ້າຫວ່າງໜຶ່ງຫັ້ນວ່າ ຄືວ່າຂ້ອຍ ລາວຢາກໄດ້ຂ້ອຍ. ເອີ ຂ້ອຍເວົ້າ ແຕ່ວ່າກໍໂທດໂທນ້ອງເອີຍ ອາດຊິເປັນໄປກໍໄດ້ ຜູ້ໃຫຍ່ໄມ້ໂຕກໍເວົ້າຫຼາຍຢູ່ ຢາກໃຫ້ເອົາຄືນກັນ. ຂ້ອຍລະມາ ຂອບລາວວ່າ ເອີ ຂ້ອຍຊິມາຊອກເມຍ. ຂ້ອຍຢູ່ນຳເຈົ້າບໍ່ໄດ້ແລ້ວ. ໂອ້ ຂ້ອຍຕ້ອງໄປ. ເອີ ໄປອ້າຍເອີຍ ວ່າຊັ້ນ. ກໍຄືເວົ້າກັບອະດິດນີ້ເນາະ. ເອີ ໂອ້ ລະຫວ່າງຂ້ອຍຊິມານີ້ນະ ໂທຫາກັນຄູ່ມື້ຄູ່ຄືນ. ມັນມີໝານ້ອຍແດ່ລ້ຽງ ເຂົາກໍສົງສານເນາະ ເລີຍໂທຢູ່ຕະຫຼອດ ມາມີແນວພົວພັນ ຫາກບໍ່ໄດ້ມີຫຍັງກັນນະ. ໂອ້ ໂດຍໆ. ບໍ່ ເອີ ບາດນີ້ຂ້ອຍກໍມາຮອດນີ້ ບາດນີ້ລາວຖາມຄູ່ມື້ຢູ່ ໂທຫາກັນຢູ່. ພໍ້ແລ້ວບໍ່ຜູ້ສາວ? ໂອ້ ອໍ ບໍ່ທັນພໍ້. ເວົ້າແລ້ວກໍຍັງເປັນຫ່ວງຢູ່ເນາະ. ເປັນຫ່ວງ ຢາກໃຫ້ ສົງສານລາວຢູ່. ທາງອ້າຍນະ ລາວຫັ້ນເຂົ້າໃຈຜິດດຽວນີ້ນະ. ກໍຢ່າຊະເຖາະ ເຮົາຢູ່ນຳກັນບໍ່ໄດ້ ຢ່າສູ່ຄຽດ ຢ່າສູ່ເຮັດຄວາມບໍ່ດີເວົ້າມາ ມັນບໍ່ຖືກດອກ. ສິ່ງທີ່ແລ້ວໄປລະບໍ່ຕ້ອງເອົາເວົ້າມາ. ໂດຍ ບາດແລ້ວຫັ້ນ ໂທຫາກັນຄູ່ມື້ ມີມື້ໜຶ່ງຂ້ອຍລະໄປພໍ້ສາວມິນຕານີ້. ຂ້ອຍກໍສົ່ງຮູບໄປໃຫ້ເບິ່ງ. ຮູບເພິ່ນກໍຮູບກອດກັນ. ໂອ້ຍ ເວນກຳ ຂ້ອຍກໍ ກອດກັນ ສົ່ງໄປໃຫ້ອະດີດເມຍເກົ່າເບິ່ງບໍ່? ເອີ ແລ້ວເພິ່ນວ່າຈັ່ງໃດຊະ? ໂອ້ ກໍຢາກຮ້າຍແລ້ວເນາະ. ຄືເອົານ້ອຍກວ່າຂ້ອຍແທ້ບໍ່ໄດ້ຕິ? ລາວກໍເວົ້າເປັນພາສາລາວແຫຼະເນາະ. ເອີ ໂອ້ ຂ້ອຍຂໍໂທດເດີ ຂ້ອຍກໍໃຫ້ເຈົ້າເບິ່ງນີ້ລະເດ້ ຂ້ອຍຊິເອົາຜູ້ນີ້. ຂ້ອຍສັ່ງເຈົ້າລະເດ້ ມານະ ຢ່າຄຽດຢ່າຂົມກັນ. ຈັ່ງຊັ້ນລະ ແລ້ວກໍ ຄູ່ມື້ນີ້ລາວຍັງເຮັດຢູ່ຫັ້ນ ເຮັດໃສ່ຂ້ອຍ ເວົ້າແບບວ່າຂ້ອຍມັກເດັກນ້ອຍແນວນີ້ນັ້ນ ບໍ່ມັກຈັ່ງໃດ ແຕ່ວ່າລາວເປັນຄົນແນວນັ້ນ ລະບໍ່ເວົ້າໃຫ້ລາວຫຼາຍດອກ ສົງສານລາວ. ໂດຍ ໂດຍ. ກະຢ່າ ລາວເປັນກະຢ່າ ແຕ່ວ່າເລື່ອງນີ້ນີ້ ໂຕນີ້ນີ້ ເວົ້າບໍ່ກ່ຽວລະເລື່ອງນັ້ນ. ຢາກໄດ້ເມຍສາວນ້ອຍ ເອົາແຕ່ 18 19 20 ປີ 30 ປີບໍ່ເອົາ. ບໍ່ໃຫ້ເວົ້າເລື່ອງໂລໂລເລເລໄປ ບໍ່ວ່ານ້ອງ 14 ຊິຕົວະ ບໍ່ວ່ານ້ອງ 15 ຊິຕົວະ ຢູ່ນຳໃຈເນາະ ບໍ່ຕ້ອງເວົ້າ ມາຢູ່ກັບໃຈຂ້ອຍມັກ. ຊີວິດຂອງຂ້ອຍ ຂ້ອຍມັກແນວນັ້ນ ຂ້ອຍຕ້ອງເຮັດ ເຖິງຊິເປັນຫຍັງກະຢ່າ ຕາຍມື້ອື່ນນີ້ຂ້ອຍກະສູ້ໄປ. ມັກເນາະພໍ່ເນາະ ມັນມັກ ມັກໄວ້ນີ້ເນາະ. ມີໃຜຂ້າຕາຍກະຍອມ. ຢູ່ເມືອງອາເມລິກາ ຄົນດີໆນະ ມີກິນມີຢູ່ ຍັງຊິມາຕາຍຢູ່ດີດຽວນີ້. ໂອ້ ໂດຍ ໂດຍ. ຊິມາປັກຊີວິດກັບນ້ອງນີ້ ຂໍໂທດນ້ອງເອີຍ. ມີແຕ່ວ່າ ເອົາອ້າຍໄວ້ຊະ ໃຫ້ທາງອ້າຍນະສົມຫວັງກັບຄວາມຮັກເນາະ ຖ້າມີຄວາມຮັກນີ້ກະເນາະ ໃຫ້ສົມຫວັງຄວາມຮັກຊະເນາະ ເພາະວ່າເຮົາກະ ສົມຮັກ ທີ່ອ້າຍຄິດໄປ ກໍຍັງວ່າຮັກລາວຫຼາຍ ຊິເອົາ ໃຜຊິເວົ້າຫຍັງກະຢ່າ ເລື່ອງລາວທີ່ເປັນມາຫັ້ນກະບໍ່ຕ້ອງເວົ້າໄປຊະ. ໂດຍ. ໃຫ້ຄິດເອົາຄວາມດີໆ ເວົ້າຄວາມດີໆ ບໍ່ໃຫ້ຄອມເມັນເວົ້າຄວາມບໍ່ດີ ແຕ່ລະຄົນຊິເວົ້າອອກນີ້ ໃຫ້ຄິດ ຄັນຜູ້ນັ້ນຖ້າຫາກເວົ້ານະ ລະວັງເວນກຳນຳປາກເຈົ້າໃດ໋. ເຈົ້າເວົ້າຄວາມບໍ່ຖືກນະ ກະເທົ່ານີ້ແຫຼະເລື່ອງມັນນະ. ໂອ້ ກະຖືວ່າ ຢາກໃຫ້ເຂົ້າໃຈ ນ້ອງນີ້ເຂົ້າໃຈ ເຂົ້າໃຈ ລະບໍ່ເວົ້າໃຫ້ນ້ອງຜູ້ນີ້ ໂອ້ ໃຫ້ລາວເສຍໃຈ ລາວບໍ່ຮູ້ຈັກຫຍັງດຽວນີ້ນະ. ໃຫ້ເຂົ້າໃຈລາວ ລາວກະຊິເຂົ້າໃຈຂ້ອຍ ລະກະປັບປຸງເຂົ້າກັນຄືເກົ່າ. ໂອ້ ດຽວນີ້ຍັງຄຽດຢູ່ຫັ້ນ ຄ່ອຍຄຸຍກັນເນາະ. ຍັງຄຽດຢູ່ ຄຽດຫຼາຍວ່າອ້າຍໄປອອກນີ້. ເຂົາອອກແລ້ວ ເຂົາເວົ້າໃສ່ນ້ອງຫຼາຍແລ້ວ. ໂອ້ ນ້ອງເສຍໃຈດຽວນີ້ນະ ອ້າຍເອີຍ ຄືເຮັດແນວນັ້ນ. ຂ້ອຍຈຶ່ງຄ່ອຍມາປັບໃຈໃຫ້ເຂົ້າໃຈນີ້ນະ ທຸກຄົນເຂົ້າໃຈ. ໂດຍ ລາວບໍ່ເວົ້າໃຫ້ລາວ ລາວຄິດໄປແນວນັ້ນ. ວ່າຜູ້ສາວສ່ຳນ້ອຍແຮ່ງຊິຕົວະດີ. ໂອ້ ມັນໄປເລື່ອງໄປຈັ່ງຊັ້ນ. ໂອ້ ແລ້ວບັດນີ້ນ້ອງເພິ່ນກໍເລີຍມາເຫັນຄລິບ ກໍຄືນ້ອຍໃຈໂຕນີ້. ນ້ອຍໃຈ ແມ່ນຄວາມ ລາວບໍ່ໃຫ້ອອກເລື່ອງນີ້ລະ. ກໍແລ້ວແຕ່ຊີວິດເນາະ ນ້ອງເນາະ ອ້າຍຂໍໂທດ. ຫາກແຕ່ວ່າທາງອ້າຍນະຄິດດີແລ້ວວ່າຊິເອົາກັບຜູ້ນີ້ເນາະ. ເອົາ ກໍຈັ່ງຄ່ອຍອອກອັນນີ້ໃຫ້ຮູ້ນີ້ລະ ຢາກໃຫ້ໂລກນີ້ຮູ້ຈັກ. ຄັນມີປ້າຍຖືໄດ້ ຂ້ອຍຊິຖືປ້າຍດຽວນີ້ ຮັກນ້ອງມິນຕາແຮງດຽວນີ້ ຖືກສະເໜ່ລາວລະດຽວນີ້. ຢ່າດ່າຂ້ອຍ ເລື່ອງຂອງຂ້ອຍ ຊີວິດຂ້ອຍ ຂ້ອຍມັກແນວນີ້. ຢ່າວ່າຕູ້ນີ້ມາມັກສາວນ້ອຍ ຢ່າເວົ້າ. ເປັນຈັ່ງໃດກໍຢ່າ ເລື່ອງອະນາຄົດເນາະ ຄ່ອຍໄປຕາມອະນາຄົດເນາະ. ເຈົ້າຊິເອົາໃຜກໍຢ່າ ເພາະວ່າເຮົາຄິດດີແລ້ວແມ່ນບໍ່? ຄິດດີແລ້ວ ເຮົາຄິດດີແລ້ວ ເຮົາຈັ່ງໄດ້ອອກມາເວົ້າເນາະ. ເຮົາກໍຄິດວ່າມາເອົາ ເຮົາກໍຊິໃຫ້ເຂົາເບິ່ງແຍງເຮົາໄປສ່ຳໃດສ່ຳໜຶ່ງ. ໂອ້ ຄັນເຂົາຖິ້ມເຮົາ ເຂົາກໍບໍ່ຍາກ ບໍ່ໜັກບໍ່ໜາ ເງິນເຂົາກໍມີກິນ ເຂົາກໍໄປອາເມລິກາກໍໄດ້. ເຂົາຄົນອາເມລິກາ ໂອ້ ເຂົາບໍ່ມີຖິ້ມຂ້ອຍ ເຂົາມີກິນ ມີເງິນກິນຢູ່ຕະຫຼອດ. ເຂົາໄປນອນຢູ່ ລູກເຕົ້າຢູ່ອາເມລິກາກໍຍັງຢູ່ເນາະ. ໂອ້ ສຳບາຍ ເຂົາເປັນຄົນອາເມລິກາກໍຍັງວ່າ. ໂດຍ ໂດຍ ໂດຍ. ກໍບອກໃຫ້ນ້ອງມິນຕາຢູ່ ຢ່າໄດ໋ ຢ່າຖິ້ມອ້າຍໄດ໋. ຄືອ້າຍມານີ້ ອ້າຍຫວັງແບບວ່າມາຢູ່ນຳນ້ອງແດ່ເນາະ. ໂອ້ຍ ຜູ້ໃດກໍຢ່າ ຄັນໄດ້ ເພາະວ່ານ້ອງມິນຕາຢ່າຖິ້ມອ້າຍໄດ໋. ອ້າຍເວົ້າກັບນ້ອງນີ້ລຳລຽງກັນຕະຫຼອດຊີວິດ. ເພາະອ້າຍນີ້ຕັ້ງໃຈມາຫານ້ອງໂດຍສະເພາະເດ້ເນາະ. ໂອ້ ກໍຍັງວ່າຄວາມດີ ຢ່າໄປປະໄປຖິ້ມນ້ອງ ອັນອ້າຍເພິ່ນເລີຍ ມິນຕາເອີຍເນາະ. ແມ່ນ ອ້າຍເພິ່ນຮັກຈິງຫວັງແຕ່ງ. ຄົນທັງຫຼາຍຄືກັນ ເບິ່ງແລ້ວກໍສົງສານຂ້ອຍແດ່ ຢ່າສູ່ເວົ້າໃສ່ຫຼາຍ. ຂ້ອຍມັກແນວນັ້ນ ຢ່າສູ່ເວົ້າ. ໂອ້ຍ ເນາະ ສົງສານກັນ ເນາະ ມັກໃຜມັກມັນ ມັກໃຜມັກມັນ ຢ່າຮ້າຍກັນ. ບາງຄົນກໍວ່າ ເອົາຜູ້ສາວແກ່ດີ ໄດ້ລູກເຂົາພ້ອມວ່າຊັ້ນ. ຜູ້ແກ່ແຮ່ງຕົວະຫຼາຍ ຜູ້ນ້ອຍໄດ້ອາດຊິບໍ່ຕົວະ ເຂົາຍັງບໍ່ຮູ້ຈັກຫຍັງ. ນີ້ແມ່ນຄວາມຄິດຂອງຂ້ອຍ ຍັງມີປະສົບການເນາະ. ໂທດເດີ ເວົ້າຫຼິ້ນ. ເອົາ ເວົ້ານົວຫົວມ່ວນໄດ້ເນາະ ເວົ້າຄາຍຄຽດເນາະ ຄາຍຄຽດ ຄາຍຄຽດ ເວົ້າຫຼິ້ນ ເວົ້ານົວຫົວມ່ວນ ມ່ວນໄປນີ້ລະ. ໃຫ້ເຈົ້າຄິດເອົາຄົນຜູ້ນີ້ນະ ຂ້ອຍມາ ເວນກຳຂອງຂ້ອຍ ຂ້ອຍຊິມາຕາຍແບບນີ້. ຢູ່ອາເມລິກາຂ້ອຍມີເບິດ ເຮືອນຊານ ມີກິນມີຢູ່ ບໍ່ມີທຸກຈັກໜ້ອຍ. ຂ້ອຍຍັງຊິມາເອົາຊີວິດມາຖິ້ມໃຫ້ເຂົາດ່າຢູ່ນີ້. ດ່າກໍດ່າ ຍອມຮັບ ເຕັມໃຈເນາະ ມັນມາ ມັກນ້ອງມິນຕາແຮງ. ເຮົາມັກ ເຮົາກໍຕ້ອງເຕັມໃຈໃຫ້ລາວເນາະ. ບໍ່ແມ່ນຖືກສະເໜ່ແລ້ວຈັກນີ້ ກໍຍັງວ່າເວົ້າຢູ່ ຖືກສະເໜ່ນ້ອງມິນຕາເລີຍດຽວນີ້. ໂອ້ຍ ຕາຍແລ້ວ ຍົກໂລດ ຍົກ ເອົາປ້າຍຫ້ອຍຄໍຍົກໂລດ. ຍົກໂລດ ຈັກໜ້ອຍ ນີ້ບັດເມືອນີ້ ບັດເມືອນີ້ຍົກປ້າຍຂຽນໂລດ. ໄປຫາລາວໂລດເນາະ. ແມ່ນ ໄປຫາລາວນີ້ ຂຽນປ້າຍຍົກເລີຍວ່າ ຮັກນ້ອງມິນຕາເດີ ໃຜຢູ່ໃດກໍຢ່າ ຂ້ອຍຮັກມິນຕາ. ເອົາບໍ່ນ້ອງ ຊິໃຫ້ອ້າຍເຮັດແນວນັ້ນບໍ່? ອ້າຍ ສີ ເອົາຍົກປ້າຍເມືອໂລດຫານ້ອງຈັກໜ່ອຍນີ້ ໃຫ້ເພິ່ນອອກ ເມືອຍົກປ້າຍມາໂລດ ໃຫ້ເພິ່ນອອກຄລິບໄປແລ້ວ ແລ້ວໃຫ້ນ້ອງເບິ່ງ ນ້ອງມັກເບິ່ງຢູ່ດອກ ໄວຢູ່ ແລ້ວເທື່ອອ້າຍຊິເມືອແລ້ວມັກ ນ້ອງມັກບໍ່ ອ້າຍມັກແນວນັ້ນ ຢາກໄດ້ປ້າຍໃຫ້ຍົກໃສ່ຄໍເມືອໂລດ ຊິແຕ່ງນ້ອງມິນຕາ ໃນໄວໆນີ້ ຊິແຕ່ງ ຄຳວ່ານ້ອງເພິ່ນຮັບປາກວ່າມັກຮັກກໍຊິແຕ່ງໄວໆນີ້ບໍ່? ໄວ ຕັ້ງເວົ້າໄວ້ແລ້ວ ມັນມີເລື່ອງຊື່ໆ ຂ້ອຍເມື່ອເອົາເງິນລົງມາແລ້ວ ຂ້ອຍຊິມາແຕ່ງແລ້ວ. ຄຳວ່າແຕ່ງກໍຊິບໍ່ຈັດໃຫຍ່ໂຕແມ່ນບໍ່? ບໍ່ແລ້ວ ມັນຊິຜິດບ້ານຜິດເມືອງເຂົາ. ໂອ້ ເພິ່ນໃຫ້ເຮັດນ້ອຍໆ ມີແຕ່ເງິນນັ້ນໃຫ້ຄ່າແມ່ນົມຫັ້ນ. ອໍ ຕາມທຳນຽມເພິ່ນຢາກໄດ້ຫັ້ນລະ ເຄີຍເວົ້ານຳເພິ່ນແລ້ວ. ໂດຍໆ ຕາມບ້ານຕາມເມືອງຫັ້ນລະ ຜູ້ໃດກໍຢ່າ ຄັນເອົາ ເພິ່ນວ່າ ໂອ້ ໄດ້ ເຮັດໃຫ້ເຮັດຄືກັນຫັ້ນວ່າຊັ້ນ. ອໍ ບາດນີ້ອັນທີ່ເຮັດດອງເຮັດນັ້ນມັນບໍ່ໄດ້ ຜິດ ເພິ່ນວ່າເພິ່ນຊິມັດແຂນ ກໍຄືເຈົ້າເວົ້າຫັ້ນລະ. ອໍ ມັດແຂນນ້ອຍ ກໍດີໃຈແລ້ວໄປ ເອົາຜູ້ເຖົ້າຜູ້ແກ່ມາ ອັນນີ້ມັດຊື່ໆແລ້ວໄປ ລາວກໍເວົ້າຢູ່ ສາວອັນມິນຕາກໍເວົ້າໃຫ້ຟັງຢູ່ເມື່ອວານນີ້ນະ. ອ້າຍໄປອອກແນວນີ້ນີ້ມັນໂດ່ງດັງ ດຽວນີ້ຊິມາແຕ່ງກັນບໍ່ໄດ້. ໂອ້ຍ ອັນນີ້ເລື່ອງຂອງອ້າຍ ອອກໄປນີ້ ອ້າຍຢາກໃຫ້ຄົນຮູ້ຈັກໂລກນີ້ ເພາະວ່າຢູ່ອາເມລິກາເຂົາກໍຖ້າຢູ່ ຖ້າເບິ່ງ ເຂົາຢາກເຫັນປາກໂຕນີ້ ຢາກເຫັນວ່າ ຄວາມເວົ້າໂຕນີ້ຢາກເຫັນ ຢາກເຫັນ ຢາກເຫັນແຕ່ງງານ ແຕ່ງງານກັບນ້ອງຜູ້ນີ້. ກັບນ້ອງຜູ້ນີ້ ເຂົາຖ້າຢູ່ ບໍ່ແມ່ນແຕ່ດຽວນີ້ ຄົນເບິດໂລກນີ້ຖ້າຢູ່ ຖ້າເບິ່ງ ຖ້າລຸ້ນຢູ່ເນາະ ເຈົ້າວ່າຂ້ອຍແມ່ນໃຜ? ຖ້າລຸ້ນຢູ່ ຄົນໂດ່ງດັງທີ່ສຸດ. ມາແຮງທີ່ສຸດໃນຊ່ວງນີ້. ຄົນໂດ່ງດັງມາແຮງທີ່ ເປັນກະແສໂດ່ງດັງຫຼາຍ ໄປໃສເຂົາກໍຖາມ ແຕ່ວ່າເປັນເລື່ອງເປັນລາວມາ ມາອາເມລິການີ້ມາຊອກຫາລູກຫາເມຍ ຫວັງຢາກມີຄອບ ຕາມຫາຄົນຮັກ ຢາກມີຄອບມີຄົວ. ໂດຍ ກໍເລີຍມາແບບນີ້ແຫຼະ ບັງເອີນມາກໍມາພໍ້ນ້ອງຜູ້ມິນຕານີ້ກ່ອນ. ໂດຍ ພໍດີເລີຍມີເລື່ອງກັນໜ້ອຍໜຶ່ງ ກໍເລີຍບໍ່ໄປແວ່ລາວ ວ່າຊິລົງມາແຕ່ງແລ້ວ ຮຽບຮ້ອຍ ເວົ້າກັນແລ້ວ ເລີຍກາຍໄປທາງອື່ນ ກາຍໄປທາງອື່ນ ແລ້ວກໍກາຍໄປກາຍມາ ກໍເລີຍພໍ້ໄປຫຼາຍຄົນຢູ່ ເວົ້າສະຫຼຸບໄປໂລດ ມາພໍ້ນ້ອງສົມຫວັງນີ້ ລະບັງເອີນວ່າຊິເອົາກັນ ກໍເລີຍບັງເອີນໄວໂພດ ມື້ດຽວ.